ຮັລໂຫຼ ສະບາຍດີ. ມື້ນີ້ຊິພາມາອັບເດດເສັ້ນທາງເມືອງພາຫະບາດເນາະ. ດຽວນີ້ເຮົາເຂົ້າເມືອງພາຫະບາດແລ້ວ. ດຽວນີ້ເຮົາແນມໄປເຫັນຈອມທາດ ເພິ່ນຮ້ອງທາດອີ່ຫຍັງອັນນີ້ ທາດເມືອງພາຫະບາດ ທາດພະບາດໂພນຊັນເນາະ. ນີ້ເສັ້ນທາງໂຕນີ້ມັນງາມຫຼາຍ ທາງ 13 ໃຕ້ ເພິ່ນມີການສ້ອມແປງໃໝ່ ຫຼາຍຢ່າງ ກໍປ່ຽນແປງເສັ້ນທາງ ບາງໝ່ອງກໍມັນໂຄ້ງຫຼາຍ ເພິ່ນກໍຕັດໃຫ້ມັນຊື່ ຂົວໂຕໃດທີ່ວ່າມັນແຄບ ເພິ່ນກໍຂະຫຍາຍອອກໝົດຈຳນວນໜຶ່ງ ຈຳນວນໜຶ່ງກໍໃຊ້ຂອງເດີມເນາະ. ກໍຖືວ່າງາມ ແລ່ນສະດວກສະບາຍ. ຖືວ່າວຽງຈັນທ່າແຂກນີ້ ທີ່ຜ່ານມາເຮົາໃຊ້ເວລາຫຼາຍຊົ່ວໂມງ ດຽວນີ້ພໍພຽງແຕ່ 3 ຊົ່ວໂມງ ຫຼື 4 ຊົ່ວໂມງກໍຮອດແລ້ວເນາະ. ນີ້ມັນເປັນແບບນີ້ແລ້ວໄປເລື້ອຍໆ ເພິ່ນກໍຈະຕິດໄຟໂຊລາເຊວໃສ່ຂ້າງທາງຕາມໝູ່ບ້ານໄປ. ບ້ານໃດທີ່ວ່າຢູ່ແຄມທາງ ເພິ່ນກໍໃສ່ໄຟໂຊລາເຊວ ແລະກະຫ້ອງນ້ຳຢູ່ໃນຂອບເຂດບໍລິເວນບ້ານ ຫຼືວ່າເມືອງທີ່ວ່າຢູ່ຕິດແຄມທາງ ເພິ່ນກະເຮັດຮ່ອງລະບາຍນ້ຳງາມ ສະອາດງາມຕາໄປເລີຍບາດນີ້ ແລະ ຈະເຫັນວ່າມີໃບໜ້າອັນໃໝ່ເນາະ ທາງ 13 ໃຕ້. ແຕ່ກີ້ນີ້ເຮົາແລ່ນເຄີຍເປັນຂຸມເປັນບໍ່ ບາດນີ້ເພິ່ນໄດ້ປົວແປງໃໝ່ແລ້ວ ສຳເລັດໄປແລ້ວ. ຮອດທ່າແຂກແລ່ນສະບາຍ ຄືເຫັນໄປນຳກັນນີ້ແຫຼະ ພີ່ນ້ອງເອີຍ ງາມເນາະ. ຖືວ່າສຳເລັດເປັນທີ່ຮຽບຮ້ອຍແລ້ວ ຮອດທ່າແຂກເປັນທີ່ຮຽບຮ້ອຍ ທາງ 13 ໃຕ້ ງາມຫຼາຍພີ່ນ້ອງເອີຍ.